ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອັນວົດໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 23 ພຶດສະພາ 2026. ຂ່າວພາກນີ້ພົບກັບໂຄສົກພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ຝົນຢ້ຽມ. ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າພັນງາ. ເຈົ້າ. ຂ່າວເຊົ້າໃນມື້ນີ້ເຊັ່ນເຄີຍ ທ່ານຜູ້ຊົມ ເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ ແລະ ພິເສດ ທຸກໆວັນເສົາເຮົາມີຂ່າວບັນເທີງມານຳສະເໜີ. ເຈົ້າ. ທຳອິດນີ້ເຮົາເລີ່ມຕົ້ນດ້ວຍຂ່າວກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານພັກສະໄໝທີ 12 ເຊິ່ງໄດ້ປິດລົງດ້ວຍຜົນສຳເລັດອັນຈົບງາມ ໃນບ່າຍຂອງມື້ວັນທີ 21 ພຶດສະພາທີ່ຜ່ານມາ, ພາຍຫຼັງທີ່ກອງປະຊຸມດັ່ງກ່າວນີ້ດຳເນີນມາຕັ້ງແຕ່ວັນທີ 19 ພຶດສະພາ ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕະຫຼອດໄລຍະ 3 ວັນຂອງການດຳເນີນກອງປະຊຸມ, ບັນດາສະຫາຍສູນກາງໄດ້ຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມໃສ່ຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນດ້ວຍບັນຍາກາດຟົດຟື້ນ, ມີເນື້ອໃນເລິກເຊິ່ງ, ກົງໄປກົງມາ ຕໍ່ການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ໄລຍະ 6 ເດືອນຕົ້ນປີ 2026 ຜ່ານມາ ແລະ ທິດທາງແຜນການ, ແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ ໃນໄລຍະ 6 ເດືອນຕົ້ນປີ 2026 ແລະ ຕໍ່ການສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ພ້ອມກັນນັ້ນ, ບັນດາສະຫາຍສູນກາງຍັງໄດ້ມີຄວາມເຫັນ ແລະ ເປັນເອກະພາບຮັບຮອງເອົາດ້ານຫຼັກການຕໍ່ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່ ແລະ ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາຍາສິດ, ສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ, ໂດຍໄດ້ມອບໃຫ້ຄະນະຮັບຜິດຊອບສືບຕໍ່ນຳໄປປັບປຸງໃຫ້ມີເນື້ອໃນຄົບຖ້ວນສົມບູນ. ໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ມີຄວາມເຫັນຊີ້ນຳເນັ້ນໜັກຕື່ມບາງບັນຫາ ເພື່ອໃຫ້ບັນດາສະຫາຍສູນກາງນຳໄປຈັດຕັ້ງຜັນຂະຫຍາຍ ແລະ ປະຕິບັດໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ບັນດາສະຫາຍທີ່ຮັກແພງ, ກອງປະຊຸມສູນກາງຂອງພວກເຮົາໄດ້ຄົ້ນຄວ້າ ແລະ ເຫັນດີຮັບຮອງເອົາແຜນງານຈຸດສຸມໃນ 6 ເດືອນທ້າຍປີ ແລະ ຂ້າພະເຈົ້າຂໍສະເໜີເນັ້ນໜັກໃນການຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ກົມການເມືອງ ຄະນະເລຂາທິການສູນກາງ ຕ້ອງສືບຕໍ່ຊີ້ນຳຕິດຕາມຊຸກຍູ້ໃຫ້ບັນດາກະຊວງ, ອົງການ, ນະຄອນຫຼວງ ແລະ ແຂວງ ໃນການຜັນຂະຫຍາຍ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ ຄືມະຕິ, ຄຳສັ່ງ, ນິຕິກຳທີ່ສູນກາງວາງອອກໃຫ້ແທດຕົວຈິງ ແລະ ມີປະສິດທິຜົນ. ສອງ, ໃຫ້ສືບຕໍ່ຊີ້ນຳໃຫ້ມີປະສິດທິຜົນໃນການແກ້ໄຂບັນຫາຕ່າງໆທີ່ຍັງຄົງຄ້າງໃຫ້ຕົກໄປເປັນກ້າວໆ ເປັນຕົ້ນແມ່ນບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟ ດ້ວຍມາດຕະການທີ່ຮອງຮັບຕ່າງໆ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ ແລະ ອັດຕາແລກປ່ຽນ, ສຸມໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນແມ່ນບັນຫາຢາເສບຕິດ, ອາວຸດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ຂຸດຄົ້ນຊັບພະຍາກອນທຳມະຊາດ ແລະ ອື່ນໆທີ່ຜິດກົດໝາຍ, ສືບຕໍ່ປາບປາມ ແລະ ແກ້ໄຂໃຫ້ຕົກບັນຫາສະແກມເມີ, ຄໍເຊັນເຕີ ແລະ ແກ້ໄຂບັນຫາການປຸ້ນຈີ້ຊິງຊັບ, ອຸບັດຕິເຫດຕາມທ້ອງຖະໜົນນັ້ນ ແລະ ບັນຫາອື່ນໆອີກທີ່ເກີດຂຶ້ນໃນສັງຄົມ ແລະ ອາດຈະເກີດຂຶ້ນໃນ 6 ເດືອນທ້າຍປີນີ້. ອັນທີສາມ, ສືບຕໍ່ຊີ້ນຳປັບປຸງກົນໄກ, ແບບແຜນ, ວິທີເຮັດວຽກຂອງກົງຈັກ ຂອງຄະນະຮັບຜິດຊອບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ໄດ້ຈັດຕັ້ງປະຕິບັດເຂົ້າສູ່ຕົວຈິງ. ເອົາໃຈໃສ່ປັບປຸງລະບົບການເມືອງ, ຄຸ້ມຄອງບໍລິຫານຂອງອົງການປົກຄອງທ້ອງຖິ່ນໃນແຕ່ລະຂັ້ນໃຫ້ໜັກແໜ້ນເຂັ້ມແຂງ, ໂດຍສະເພາະຢູ່ຂັ້ນຮາກຖານ, ຕ້ອງຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງການພັດທະນາ, ເຂົ້າເຖິງການບໍລິການຂອງພາກລັດ ແລະ ອົງການປົກຄອງ ຕ້ອງບໍລິການຮັບໃຊ້ປະຊາຊົນໃຫ້ດີຂຶ້ນ, ໃຫ້ມີຄວາມລົງລຽນ ແລະ ຄວາມວ່ອງໄວທັນການໃຫ້ເປັນຮູບປະທຳ. ສືບຕໍ່ຊີ້ນຳການຄົ້ນຄວ້າ ແລະ ສະເໜີວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ເປັນວາລະແຫ່ງຊາດ. ອັນນີ້ໃຫ້ລັດຖະບານຄົ້ນຄວ້າ, ວາງແຜນ, ວາງບັນດາກົດລະບຽບອອກ ເພື່ອນຳໄປຜ່ານສະພາແຫ່ງຊາດ, ໃຫ້ສະພາແຫ່ງຊາດຮັບຮອງເອົາ ເພື່ອດຳເນີນການປະຕິບັດໃຫ້ໄດ້ໄວເທົ່າທີ່ຈະໄວໄດ້. ອັນທີສີ່ ສືບຕໍ່ຊີ້ນຳການກຽມດຳເນີນກອງປະຊຸມຂອງວຽກງານບັນດາອົງການຂອງພັກຂັ້ນສູນກາງ, ກົມການເມືອງໄດ້ຊີ້ນຳໃຫ້ອະນຸມັດ ແລະ ກະຊີ້ນຳໄປແລ້ວ. ອັນທີຫ້າ ຊີ້ນຳການຄົ້ນຄວ້າກຽມເນື້ອໃນຂອງບັນດາມະຕິຂອງຄະນະບໍລິຫານງານສູນກາງພັກ ທີ່ຈະນຳສະເໜີຕໍ່ກອງປະຊຸມສະໄໝວິສາມັນຂອງຄະນະບໍລິຫານງານສູນກາງພັກໃນເດືອນສິງຫາ 2026 ນີ້. ໜຶ່ງ ແມ່ນຮ່າງມະຕິວ່າດ້ວຍການຊຸກຍູ້ສົ່ງເສີມການພັດທະນາພາກສ່ວນເສດຖະກິດຕ່າງໆໃນເງື່ອນໄຂໃໝ່ຂອງ ອັນນີ້ໃຫ້ລັດຖະບານກະກຽມ. ສອງ ຮ່າງມະຕິວ່າດ້ວຍການສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ອັນນີ້ກໍແມ່ນລັດຖະບານຜູ້ກະກຽມ. ສາມ ຮ່າງມະຕິກ່ຽວກັບການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ເພື່ອຕອບສະໜອງການພັດທະນາໃນເງື່ອນໄຂໃໝ່. ອັນນີ້ກໍລັດຖະບານກະກຽມ. ສີ່ ຮ່າງມະຕິວ່າດ້ວຍນະໂຍບາຍກໍ່ສ້າງຄຸ້ມຄອງນຳໃຊ້ປັນຍາຊົນ, ນັກຄົ້ນຄວ້າ, ນັກວິທະຍາສາດ, ຄູອາຈານ, ແພດໝໍ ທີ່ມີຄວາມຮູ້ຄວາມສາມາດຊຳນານ, ແຕ່ວ່າຈຳນວນໜຶ່ງກໍອອກພັກແລ້ວນັ້ນນະ, ແຕ່ວ່າຍັງເສຍດາຍມັນສະໝອງຂອງພວກເພິ່ນຢູ່ ແລະ ເຮົາຈະໃຫ້ພວກເພິ່ນນຳໃຊ້ພວກເພິ່ນແນວໃດໃນເງື່ອນໄຂໃໝ່. ອັນນີ້ແມ່ນຈັດຕັ້ງສູນກາງກຽມເພື່ອຜ່ານກອງປະຊຸມຕໍ່ໜ້ານີ້. ທີຫົກ ກົມການເມືອງຈະໄດ້ຊີ້ນຳຮອບດ້ານຕາມແຜນ 6 ເດືອນທ້າຍປີ ແລະ ສືບຕໍ່ຊີ້ນຳການກະກຽມດຳເນີນກອງປະຊຸມສູນກາງຄັ້ງທີ 4 ສະໄໝທີ 12 ໃນທ້າຍປີ, ຕິດພັນກັບການດຳເນີນຊີວິດການເມືອງພາຍໃນຄະນະບໍລິຫານງານສູນກາງພັກປະຈຳປີ 2026 ໂດຍລົງເລິກຕີລາຄາຄວາມຮັບຜິດຊອບການເມືອງ ແລະ ໝາກຜົນຕົວຈິງໃນການນຳພາຊີ້ນຳວຽກງານຂອງຕົນຮັບຜິດຊອບ. ກົມການເມືອງ ຄະນະເລຂາທິການສູນກາງພັກ ສືບຕໍ່ຊີ້ນຳຕິດຕາມຊຸກຍູ້ບັນດາກະຊວງ, ອົງການ, ນະຄອນຫຼວງ ແລະ ແຂວງ ໃນການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ທີ່ສູນກາງວາງອອກໃຫ້ແທດຕົວຈິງ ແລະ ມີປະສິດທິຜົນ. ສືບຕໍ່ຊີ້ນຳໃຫ້ມີການແກ້ໄຂບັນຫາຕ່າງໆ ທີ່ຍັງຄົງຄ້າງ ໃຫ້ຕົກໄປເປັນກ້າວໆ ເປັນຕົ້ນ ແມ່ນບັນຫາຄວາມຫຍຸ້ງຍາກດ້ານເສດຖະກິດ, ການເງິນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟດ້ວຍມາດຕະການຮອງຮັບຕ່າງໆ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ ແລະ ອັດຕາແລກປ່ຽນ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນ ບັນຫາຢາເສບຕິດ, ອາວຸດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ການຂຸດຄົ້ນຊັບພະຍາກອນທຳມະຊາດ ແລະ ອື່ນໆ ທີ່ຜິດກົດໝາຍ, ສືບຕໍ່ປາບປາມ ແລະ ແກ້ໄຂໃຫ້ຕົກບັນຫາສະແກມເມີ, ຄໍເຊັນເຕີ, ປຸ້ນຈີ້, ຊິງຊັບ, ອຸບັດຕິເຫດຕາມທ້ອງຖະໜົນ ແລະ ອື່ນໆ. ສືບຕໍ່ຊີ້ນຳການປັບປຸງກົນໄກ, ແບບແຜນເຮັດວຽກ, ກົງຈັກ, ຄະນະຮັບຜິດຊອບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໃຫ້ໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ຕົວຈິງ. ເອົາໃຈໃສ່ປັບປຸງລະບົບການເມືອງ, ການຄຸ້ມຄອງ, ບໍລິຫານຂອງອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ໂດຍສະເພາະຢູ່ຂັ້ນຮາກຖານຕ້ອງຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ແລະ ອົງການປົກຄອງ ຕ້ອງບໍລິການຮັບໃຊ້ປະຊາຊົນໃຫ້ດີຂຶ້ນ, ມີຄວາມໂລ່ງລ່ຽນ ແລະ ມີຄວາມວ່ອງໄວທັນສະພາບການໃຫ້ເປັນຮູບປະທຳ. ສືບຕໍ່ຊີ້ນຳການຄົ້ນຄວ້າ ແລະ ສະເໜີວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ເປັນວາລະແຫ່ງຊາດ. ສະເໜີຕໍ່ສະພາແຫ່ງຊາດຮັບຮອງເອົາ ເພື່ອດຳເນີນການປະຕິບັດໂດຍໄວ. ສືບຕໍ່ຊີ້ນຳການກະກຽມ ແລະ ດຳເນີນກອງປະຊຸມຂອງວຽກງານອົງການພັກຂັ້ນສູນກາງຈຳນວນໜຶ່ງໃຫ້ສຳເລັດຕາມແຜນ. ທ່ານສະຫາຍທີ່ຮັກແພງ, ກອງປະຊຸມສູນກາງມາຮອດນີ້ກໍໃກ້ຈະສຳເລັດລົງແລ້ວ. ຂ້າພະເຈົ້າຂໍເນັ້ນຕື່ມວ່າ ກອງປະຊຸມສູນກາງເທື່ອນີ້ ມັນມີຄວາມໝາຍສຳຄັນຫຼາຍ. ໜຶ່ງ, ບັນດາຫົວຂໍ້ທີ່ນຳມາປຶກສາຫາລືຮັບຮອງເອົານີ້ແມ່ນປັດໄຈສຳຄັນຂອງການເປັນພັກກຳອຳນາດ. ເຮັດແນວໃດຊິສືບຕໍ່ໝັ້ນຄົງຕໍ່ໄປ? ອັນນັ້ນໜຶ່ງ. ສອງມາແມ່ນມະຕິທີ່ຈະອອກຈັດຕັ້ງປະຕິບັດນີ້ ແມ່ນແນໃສ່ປັບປຸງປ່ຽນແປງຢ່າງເຂັ້ມງວດ ເລື່ອງວິທີການນຳພາຂອງພັກ ແລະ ການບໍລິຫານລັດຂອງລັດຖະບານ ແລະ ການຕິດຕາມກວດກາຂອງສະພາ ໃນການສ້າງກຳລັງແຮງທີ່ແທ້ຈິງຂອງອົງການຈັດຕັ້ງການເມືອງສັງຄົມ, ອົງການຈັດຕັ້ງມະຫາຊົນຂອງທົ່ວປະເທດ. ອັນຄວາມສຳຄັນທີສາມແມ່ນ ພວກເຮົາປະຕິບັດການຕົກລົງຂອງມະຕິກອງປະຊຸມສູນກາງຄັ້ງທີສາມນີ້ແມ່ນ ມັນຈະເປັນແກນກາງຂອງການປະຕິບັດມະຕິຂອງກອງປະຊຸມໃຫຍ່ຂອງພັກຂອງພວກເຮົາ ໃນການຜັນຂະຫຍາຍແຕ່ເບື້ອງຕົ້ນ ແຕ່ຫົວທີ ໃຫ້ໄປໃນລວງດຽວກັນ. ຂໍໃຫ້ກຳມະການສູນກາງພັກຂອງພວກເຮົາເຂົ້າໃຈເລິກເຊິ່ງ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນຢ່າງແທ້ຈິງ. ເພາະກອງປະຊຸມສູນກາງຄັ້ງນີ້ຊີ້ໃຫ້ເຫັນພາລະໜ້າທີ່ຂອງກຳມະການສູນກາງ, ຊີ້ໃຫ້ເຫັນຄວາມສຳຄັນ, ຊີ້ໃຫ້ເຫັນຄວາມຮັບຜິດຊອບ ແລະ ການແບກຫາບພາລະໜ້າທີ່ຂອງແຕ່ລະສະຫາຍທີ່ຖືກມອບໝາຍນັ້ນ ແມ່ນໜັກໜ່ວງ ແລະ ມີຄວາມຮັບຜິດຊອບສູງກວ່າເກົ່າ. ພວກເຮົາຈະໄດ້ເວົ້າກັນແຈ້ງຕື່ມຕໍ່ໄປນີ້ ແມ່ນພວກເຮົາຕ້ອງຈັດຕັ້ງປະຕິບັດເຂົ້າສູ່ລວງເລິກ ແລະ ໃຫ້ເປັນຮູບປະທຳຢ່າງແທ້ຈິງ. ຂ້າພະເຈົ້າຫວັງວ່າບັນດາສະຫາຍກຳມະການສູນກາງພັກຈະພ້ອມກັນເສີດຊູຄວາມຮັບຜິດຊອບໜ້າທີ່ການເມືອງ, ຕັ້ງໜ້າບຸກບືນສູ້ຊົນ, ນຳພາຊີ້ນຳໃນການຈັດຕັ້ງປະຕິບັດ, ສຸມສະຕິປັນຍາ ແລະ ກຳລັງແຮງເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ການຕົກລົງຂອງກອງປະຊຸມສູນກາງໃນຄັ້ງນີ້ ໄດ້ຮັບຜົນສຳເລັດອັນຈົບງາມ. ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດປິດກອງປະຊຸມຄົບຄະນະຂອງຄະນະບໍລິຫານງານສູນກາງພັກລົງຢ່າງເປັນທາງການ. ຫວັງວ່າສະຫາຍຈະກັບເມືອກົມກອງ ແລະ ທ້ອງຖິ່ນດ້ວຍຄວາມສະຫວັດດີພາບ ແລະ ນຳເອົາຈິດໃຈຂອງກອງປະຊຸມສູນກາງເທື່ອນີ້ໄປປະຕິບັດຢ່າງມີປະສິດທິຜົນ. ຂໍຂອບໃຈຫຼາຍໆ. ໃນຕອນທ້າຍ, ສະຫາຍເລຂາທິການໃຫຍ່ໄດ້ຮຽກຮ້ອງໃຫ້ບັນດາສະຫາຍໃນຄະນະບໍລິຫານງານສູນກາງພັກ ພ້ອມກັນເຊີດຊູຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຕັ້ງໜ້າບຸກບືນສູ້ຊົນ, ສຸມສະຕິປັນຍາເຫື່ອແຮງທັງໝົດເຂົ້າໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມສູນກາງຄັ້ງນີ້ໃຫ້ມີຜົນສຳເລັດເປັນຮູບປະທຳຕາມຄາດໝາຍທີ່ວາງໄວ້. ໃນຕອນເຊົ້າວັນທີ 22 ພຶດສະພາ 2026 ທີ່ຜ່ານມາ, ທີ່ຄະນະໂຄສະນາໂຮມສູນກາງພັກ ໄດ້ຈັດພິທີເປີດຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາໂຮມສູນກາງພັກ ທີ່ຈະໄຂຂຶ້ນໃນມໍ່ໆນີ້. ສະຫາຍ ສາຄອນ ພົມມະລາດ ຄະນະພັກ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ກ່າວວ່າ ກອງປະຊຸມໃຫຍ່ຂອງອົງຄະນະພັກໃນຄັ້ງນີ້ ເປັນເຫດການການເມືອງທີ່ສຳຄັນ ເພື່ອເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ພ້ອມທັງຖອດຖອນບົດຮຽນ ແລະ ກຳນົດທິດທາງໜ້າທີ່ໃນຕໍ່ໜ້າ, ບົນຈິດໃຈເພີ່ມທະວີບົດບາດການນຳພາຂອງອົງຄະນະພັກ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ຕັ້ງໜ້າສ້າງການຫັນປ່ຽນໃໝ່ໃນວຽກງານໂຄສະນາ ອົບຮົມໄປສູ່ຄຸນນະພາບໃໝ່ທີ່ແຂງແຮງ ເພື່ອເຮັດໃຫ້ຂະບວນການດັ່ງກ່າວນີ້ໄດ້ຮັບຜົນສຳເລັດຢ່າງເປັນຮູບປະທຳຂຶ້ນຕື່ມອີກ. ທຸກພາກສ່ວນທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ຕ້ອງສຸມໃສ່ຫົກວຽກງານສຳຄັນທີ່ວາງອອກຢ່າງເຂັ້ມງວດ. ເຂົ້າຮ່ວມກິດຈະກຳໃນຄັ້ງນີ້ ມີຄະນະພັກຕາງໜ້າຈາກ 14 ກົມກອງທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ກິດຈະກຳປະກອບມີການປະດັບປະດາ, ການອະນາໄມລວມ ແລະ ອື່ນໆ. ເຈົ້າ, ມື້ນີ້ກະໂອກາດດີທີ່ພວກເຮົາກະກຽມມີສອງສາມຈຸດປະສົງເນາະ ໃນການເປີດຂະບວນການຕ້ອນຮັບກອງປະຊຸມໃຫຍ່ຕົວແທນສະມາຊິກພັກ ຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມພວກເຮົາທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ເນາະ. ອັນທີສອງກະເພື່ອກະກຽມຄຳນັບຮັບຕ້ອນກອງປະຊຸມວຽກງານສື່ໃນອະນາຄົດເນາະ, ເຊິ່ງວ່າມີສອງຈຸດປະສົງ. ພາຍຫຼັງເປີດພິທີຂະບວນການຕ້ອນຮັບກອງປະຊຸມນີ້ແລ້ວ, ພວກເຮົາຈະໄດ້ມີຂະບວນການອອກແຮງງານ ຫຼືວ່າກິດຈະກຳຕ່າງໆ ຄ່ອຍເປັນໄລຍະໆໄປເນາະ. ແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 6 ຂອງພວກເຮົານີ້ ຈະໄດ້ເຮັດຫຼາຍກິດຈະກຳຢູ່, ໂດຍສະເພາະແມ່ນໜຶ່ງ ກິດຈະກຳຖາມຕອບ, ກິດຈະກຳສຳພາດ, ກິດຈະກຳແຂ່ງຂັນວຽກງານສະເພາະຫຼາຍອັນເນາະ ທີ່ພວກເຮົາຈະຕ້ອງໄດ້ພ້ອມກັນສ້າງຂະບວນການຟົດຟື້ນນະ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 6 ພວກເຮົາໃຫ້ມີຈິດໃຈມ່ວນຊື່ນ, ໃຫ້ມີບັນຍາກາດໃນການເຮັດວຽກເຮັດງານ, ໂດຍສະເພາະແມ່ນຕະຫຼອດໄລຍະ 5 ປີຜ່ານມາ ແມ່ນພວກເຮົາສ້າງຜົນງານໄດ້ຫຍັງແດ່ເນາະ. ນັບແຕ່ກອງປະຊຸມຄັ້ງທີ 5 ຄັ້ງທີ 5 ຜ່ານມາ, ນັບແຕ່ປີ 2021 ຮອດ 25 ແລ້ວກະຄັ້ງທີ 6 ນັບແຕ່ປີ 2026 ຮອດ 2030 ວ່າພວກເຮົາຈະຕັ້ງປະຕິບັດຫຍັງແດ່ເນາະ. ໃນບັນດາ 14 ກົມກອງ, ໂດຍສະເພາະແມ່ນພວກເຮົາຖືກໂອນເຂົ້າມາຫ້າສື່ພວກເຮົາເນາະ, ຫ້າກົມກອງທີ່ໂອນມາຈາກກະຊວງ ທວທ ຫັ້ນ, ກະຢາກສ້າງຄວາມຮັກແພງສາມັກຄີ ແລະ ນຳມາເຄື່ອນໄຫວວ່າ ຜົນສຳເລັດຂອງ 2021 ຫາ 2025 ຂອງ ຄສພ ຄະນະພັກເພິ່ນນັ້ນ ມີຜົນສຳເລັດແນວໃດ ແລະ ສົມທົບກັບຜົນງານທີ່ສື່ຍ້າຍມາຢູ່ນຳຫັ້ນນະ ມາສົມທົບກັນເນື້ອໃນ ຈະເຮັດໄດ້ແນວໃດເພື່ອໃຫ້ມີຜົນສຳເລັດ. ເພາະວ່າທາງຄະນະພັກ ຄະນະນຳ ຄສພ ນີ້ເພິ່ນຄາດຫວັງວ່າ ກອງປະຊຸມນີ້ຕ້ອງໃຫ້ມີຄວາມຟົດຟື້ນ ແລ້ວກະມີຄວາມສາມັກຄີ ແລ້ວກະມີຜົນສຳເລັດຍິ່ງໃຫຍ່ກວ່າເກົ່າ, ເພາະວ່າສື່ນີ້ເປັນສື່ທີ່ເປັນກອງນຳໜ້າໃນການໂຄສະນາເນາະ. ເພາະນັ້ນພວກຂ້າພະເຈົ້ານີ້ຮູ້ສຶກດີໃຈຫຼາຍທີ່ໄດ້ເຂົ້າມາຮ່ວມ ແລະ ໄດ້ຂົນຂວາຍຢູ່ບັນດາສື່ນີ້ນະ ທັງວິທະຍຸ ໂທລະພາບ ຂ່າວສານ ໜັງສືພິມພາສາຕ່າງປະເທດ ປະຊາຊົນ ແລະ ກົມສື່ເອງເນາະ, ໜັງສືພິມປະຊາຊົນ ແລະ ກົມສື່ເອງ ກໍໄດ້ຮ່ວມມືກັນເນາະ ຜັນຂະຫຍາຍທິດຊີ້ນຳຂອງຂັ້ນເທິງ ເພື່ອໃຫ້ຈຸດປະສົງ ແລະ ຄາດໝາຍຂອງກອງປະຊຸມໄດ້ສຳເລັດຕາມລະດັບຄາດໝາຍ ແລະ ກໍມີເນື້ອໃນສົມບູນ ແລະ ກໍໄດ້ຜົນສຳເລັດຢ່າງແທ້ຈິງ, ເຫັນຜົນໃນການຈັດຕັ້ງປະຕິບັດຕົວຈິງ ແລະ ວິໄສທັດທີ່ຈະປະຕິບັດຕໍ່ໜ້າ ກໍໃຫ້ມີລັກສະນະແບບຮູບປະທຳ, ຮູບປະທຳທີ່ສຸດ. ຮູບປະທຳໃນທີ່ນີ້ໝາຍເຖິງວ່າທຸກພາກສ່ວນກົມກອງຕ້ອງໄດ້ຮ່ວມມືກັນຕົວຈິງ, ໄດ້ເຫັນທ່າແທ້ພຶດຕິກຳແທ້ໆວ່າພວກເຮົາເຮັດນີ້ນະ ຕາມເນື້ອໃນ ຕາມຈຸດປະສົງນີ້ໄດ້ລະບໍ່? ຄັນບໍ່ໄດ້ຕ້ອງມາແລກປ່ຽນກັນຄືນວ່າຊິເຮັດແນວໃດຈັ່ງຊິໃຫ້ໄດ້ຕາມເນື້ອໃນຈິດໃຈທີ່ຂັ້ນເທິງມອບໝາຍໃຫ້ພວກເຮົາ, ແລ້ວພວກເຮົາກໍເຮັດມາຕາມລຳດັບຈົນຮອດມື້ນີ້ລະ ຈະມີພິທີເປີດຂະບວນການເປັນທາງການ, ເພາະວ່າມັນຫຍັບຈໍ່ມໍ່ເຂົ້າມາໃນມື້ປະຊຸມແລ້ວ, ເພາະທ້າຍເດືອນນີ້ເພິ່ນຈະຈັດກອງປະຊຸມໃຫຍ່ຂອງພວກເຮົາ. ເຈົ້າ. ການເປີດຂະບວນການໃນຄັ້ງນີ້ ນອກຈາກເປັນການສ້າງຂະບວນການໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະໄຂຂຶ້ນໃນມໍ່ໆນີ້ແລ້ວ, ຍັງເປັນການສະແດງເຖິງຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຕໍ່ການນຳພາຂອງພັກ, ພ້ອມທັງເປັນການປຸກລະດົມບັນດາພະນັກງານສະມາຊິກພັກ ໃນການສືບຕໍ່ຄວາມສາມັກຄີ, ພັດທະນາວຽກງານໂຄສະນາອົບຮົມສູນກາງພັກໃຫ້ບັນລຸຜົນສຳເລັດຕາມຄາດໝາຍ. ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບທາງສູນວັດທະນະທຳຈີນປະຈຳລາວ ມີການຈັດງານພົບປະແລກປ່ຽນ, ປີນີ້ແມ່ນພາຍໃຕ້ຫົວຂໍ້ ຊາສູ່ຄວາມປອງດອງ ເພື່ອໃຫ້ຊາເປັນສື່ກາງໃນການສົ່ງເສີມມິດຕະພາບຂອງທັງສອງປະເທດ ເນື່ອງໃນໂອກາດວັນຊາສາກົນ. ເຂົ້າຮ່ວມມີທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ, ທ່ານ ພູທອນ ເມືອງປາກ ອະດີດລັດຖະມົນຕີກະຊວງສາທາລະນະສຸກ, ທ່ານ ເຕີງ ລີຊຽງ ທີ່ປຶກສາທູດ ຫົວໜ້າພະແນກຮ່ວມມືແລກປ່ຽນສະຖານທູດຈີນປະຈຳລາວ, ທ່ານ ລໍ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ພ້ອມດ້ວຍແຂກຖືກເຊີນ. ງານພົບປະແລກປ່ຽນພາຍໃຕ້ຫົວຂໍ້ ຊາສູ່ຄວາມປອງດອງ ຄັ້ງນີ້ ໂດຍມີຈຸດປະສົງເພື່ອໃຫ້ຊາເປັນສື່ກາງສົ່ງເສີມມິດຕະພາບສອງປະເທດລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສຳລັບຊາແມ່ນມີຕົ້ນກຳເນີດມາຈາກປະເທດຈີນທີ່ຈະເລີນຮຸ່ງເຮືອງໃນສະໄໝລາຊະວົງຖັງ ແລະ ລາຊະວົງສົງ, ໂດຍໄດ້ສືບທອດມາຫຼາຍພັນປີ ແລະ ມີຕຳລາກ່າວຂານວ່າ ຊາເປັນຕົ້ນໄມ້ອັນລ້ຳຄ່າຂອງພາກໃຕ້. ໃບໄມ້ນ້ອຍໆນີ້ໄດ້ສະທ້ອນໃຫ້ເຫັນເຖິງປັດຊະຍາ ແລະ ເປັນໜຶ່ງໃນອົງປະກອບທີ່ສຳຄັນທີ່ສຸດຂອງວັດທະນະທຳຈີນມາຢ່າງຍາວນານ, ເຊິ່ງໄດ້ເປັນທັງກິ່ນອາຍ ແລະ ຄວາມອົບອຸ່ນໃນຊີວິດປະຈຳວັນ. ສ່ວນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຊາແມ່ນໜຶ່ງໃນບັນດາສິນຄ້າກະສິກຳທີ່ສຳຄັນ ທີ່ໄດ້ມີການຄ້າຂາຍ, ຈຳໜ່າຍທັງພາຍໃນ ແລະ ສົ່ງອອກ, ເຊິ່ງສາມາດນຳລາຍໄດ້ທີ່ສຳຄັນໃຫ້ແກ່ຄອບຄົວຊາວກະສິກອນໃນເຂດພາກເໜືອ ແລະ ພາກໃຕ້, ກໍຄືເຂົ້າສູ່ປະເທດ. ໃນປີ 2025 ເນື້ອທີ່ການຜະລິດຊາໃນທົ່ວລາວມີປະມານ 7000 ກວ່າເຮັກຕາ. ໃນນັ້ນ, ພື້ນທີ່ສ່ວນໜຶ່ງຂອງເນື້ອທີ່ທັງໝົດແມ່ນເປັນປະເພດຊາທຳມະຊາດ, ກໍຄືຊາປ່າ ຫຼື ຊາບູຮານ. ພື້ນທີ່ການຜະລິດຊາຂອງລາວສ່ວນຫຼາຍ 95 ສ່ວນຮ້ອຍ ແມ່ນໃນເຂດແຂວງພາກເໜືອ, ບ່ອນທີ່ມີຄວາມສູງ, ມີເງື່ອນໄຂເໝາະສົມແກ່ການຜະລິດກະສິກຳ ແລະ ອີກບ່ອນໜຶ່ງກໍແມ່ນຢູ່ພາກໃຕ້, ເຂດເມືອງປາກຊ່ອງ, ພູພຽງບໍລະເວນ, ແຂວງຈຳປາສັກ. ສຳລັບຜົນຜະລິດຊາໃນປີ 2025 ໃນທົ່ວປະເທດມີປະມານ 17,000 ກວ່າຕົ້ນ, ແຕ່ການສົ່ງອອກຊາເປັນທາງການກໍຍັງມີໜ້ອຍ. ຜະລິດຕະພັນໃບຊາແມ່ນໄດ້ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຊົນນະບົດ. ຊາລາວມີລົດຊາດດີ, ເປັນທີ່ຕ້ອງການຂອງຕະຫຼາດພາກພື້ນ ແລະ ສາກົນ, ເຊິ່ງຢັ້ງຢືນໄດ້ຜົນການແຂ່ງຂັນຊາອັນດັບໂລກທີ່ປະເທດຈີນໃນປີ 2025. ຊາລາວກໍຄືຊາຍອດອູ ໄດ້ຮັບຫຼຽນຄຳໃນໄລຍະຜ່ານມາ. ເຫັນໄດ້ວ່າ ຂະແໜງຊາລາວໄດ້ຮັບການພັດທະນາ ແລະ ມີທ່າກ້າວຂະຫຍາຍຕົວໄດ້ດີ ແລະ ມີຜົນສຳເລັດຫຼາຍດ້ານ. ຕໍ່ກັບຜົນສຳເລັດດັ່ງກ່າວ ກໍຍ້ອນໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາຕ່າງໆ. ແຕ່ເຖິງຢ່າງໃດກໍຕາມ, ກໍເຫັນວ່າຍັງມີຫຼາຍດ້ານທີ່ຍັງຕ້ອງໄດ້ສືບຕໍ່ປັບປຸງ ແລະ ພັດທະນາ, ໂດຍສະເພາະດ້ານເຕັກນິກວິຊາການການຜະລິດ, ການປຸງແຕ່ງ, ການແປຮູບ ແລະ ບັນດາມາດຕະຖານຂອງຜະລິດຕະພັນ ເພື່ອສາມາດເຂົ້າເຖິງຕະຫຼາດທີ່ດີໃນພາກພື້ນ ແລະ ສາກົນ. ປັດຈຸບັນ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກົມປູກຝັງ ກຳລັງຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງເສດຖະກິດສີຂຽວ ແລະ ການປັບຕົວຕໍ່ການປ່ຽນແປງດິນຟ້າອາກາດດ້ານກະສິກຳ. ຊາທີ່ເປັນພືດສຳຄັນປາຍແຫຼມໃນການສະໜັບສະໜູນການພັດທະນາເສດຖະກິດສັງຄົມ ກໍຄືການແກ້ໄຂຄວາມທຸກຍາກແກ່ປະຊາຊົນໃນເຂດຊົນນະບົດ, ເຂດພູດອຍ. ໂຄງການດັ່ງກ່າວໄດ້ສຸມໃສ່ໜ້າວຽກທີ່ສຳຄັນ ຄື ການສ້າງຄວາມເຂັ້ມແຂງແກ່ການຜະລິດຊາຢູ່ບັນດາແຂວງພາກເໜືອຂອງລາວ. ທ່ານຜູ້ຊົມ, ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດທີ່ຈະມາເຖິງນີ້, ບັນດາຮ້ານຈຳໜ່າຍເບ້ຍໄມ້ເກືອບ 30 ສວນ ມີເບ້ຍໄມ້ຫຼາຍກວ່າ 70 ຊະນິດມາວາງຈຳໜ່າຍຢູ່ທີ່ສູນການຄ້າລາວໄອເຕັກ ເພື່ອຮອງຮັບຄວາມຕ້ອງການຂອງສັງຄົມ. ວັນປູກຕົ້ນໄມ້ແຫ່ງຊາດບໍ່ພຽງແຕ່ເປັນການສ້າງຄວາມຂຽວງາມໃຫ້ແກ່ສັງຄົມເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກໃຫ້ປະຊາຊົນເຫັນຄຸນຄ່າຂອງການອະນຸລັກປ່າໄມ້ ແລະ ສິ່ງແວດລ້ອມ, ເພາະຕົ້ນໄມ້ມີຄວາມສຳຄັນຕໍ່ການຮັກສາສົມດຸນທາງທຳມະຊາດ ແລະ ຊ່ວຍຫຼຸດຜ່ອນຜົນກະທົບຈາກການປ່ຽນແປງສະພາບອາກາດ. ດັ່ງນັ້ນ, ໃນວັນປູກຕົ້ນໄມ້ແຫ່ງຊາດໃນແຕ່ລະປີ ກໍໄດ້ເປັນການສ້າງບັນຍາກາດໃຫ້ແກ່ປະຊາຊົນທຸກພາກສ່ວນຫັນມາໃສ່ໃຈໃນການປູກຕົ້ນໄມ້ ແລະ ຮ່ວມກັນຟື້ນຟູພື້ນທີ່ສີຂຽວ ເພື່ອໃຫ້ປະເທດຊາດມີສິ່ງແວດລ້ອມທີ່ດີ ແລະ ຍືນຍົງຕໍ່ໄປ. ເຊິ່ງໃນແຕ່ລະປີ, ຜູ້ປະກອບການດ້ານການສະໜອງເບ້ຍໄມ້ ກໍໄດ້ກະກຽມເບ້ຍໄມ້ເປັນຈຳນວນຫຼວງຫຼາຍ ເພື່ອໃຫ້ພຽງພໍຕໍ່ຄວາມຕ້ອງການ. ໂດຍສະເພາະປີນີ້, ບັນດາຜູ້ປະກອບການດ້ານການສະໜອງເບ້ຍໄມ້ເກືອບ 30 ສວນ ໄດ້ນຳເອົາແນວພັນຫຼາຍກວ່າ 70 ຊະນິດ, ໃນນັ້ນປະກອບມີໄມ້ປະດັບ, ໄມ້ກິນໝາກ, ໄມ້ອຸດສາຫະກຳ ແລະ ໄມ້ອື່ນໆ ມາວາງຈຳໜ່າຍຢູ່ສູນການຄ້າລາວໄອເຕັກ ໂດຍມີລາຄາເລີ່ມແຕ່ 20,000 ກີບ ຫາ 1 ລ້ານກີບ. ເຮົາມາຕຽມຕົ້ນໄມ້ຕ່າງໆຈາກສວນເຮົາ ແລ້ວກໍມີຫຼາກຫຼາຍຮ້ານທີ່ເຂົ້າມາຮ່ວມຢູ່ໃນງານ ເພາະວ່າຕຽມວັນທີ 1 ເດືອນ 6 ວັນປູກຕົ້ນໄມ້ແຫ່ງຊາດເນາະ ປະຈຳປີທຸກໆປີ ທາງສວນເຮົາກໍຈະມາວາງສະແດງຢູ່ທີ່ງານ ແຕ່ວ່າປີນີ້ເພິ່ນຈັດຢູ່ໄອເຕັກ. ແຕ່ລະປີເພິ່ນຈະຈັດຢູ່ໜອງໄຮ ພະແນກກະສິກຳເນາະ ກໍເລີຍວ່າປີນີ້ມາລວມສູນກັນຢູ່ນີ້. ແລ້ວປີນີ້ມາເນາະ ຢູ່ສວນເຮົາກໍຈະມີເບ້ຍໄມ້ຕ່າງໆ ທີ່ວ່າມາວາງຈຳໜ່າຍ ເປັນຕົ້ນຄືໝາກມ່ວງ, ໝາກມີ້, ສີດາ, ລະມຸດ, ລຳໄຍ, ໝາກພ້າວ, ໝາກກ້ຽງ, ໝາກນາວ ຖືວ່າແບບມີຫຼາກຫຼາຍ. ນອກຈາກນັ້ນແລ້ວ ບັນດາຮ້ານຕ່າງໆ ຈະມີພວກຕົ້ນໄມ້ປະດັບ ຫຼາຍສິ່ງຫຼາຍຢ່າງ ຖືວ່າ ຄັນແບບວ່າຜູ້ໃດມັກຮັກໃນເລື່ອງທຳມະຊາດ ຫຼືວ່າເລື່ອງປູກຕົ້ນໄມ້ ກະມາໝ່ອງດຽວກໍຖືວ່າໄດ້ຄົບເຈົ້າ. ໂອ້ ມາວາງຂາຍນີ້ບໍ ມາຕັ້ງແຕ່ວັນທີ 1 ເດືອນ 5 ຮອດວັນທີ 1 ເດືອນ 6 ກະຄຶກຄື້ນ ໄດ້ຂາຍດີຢູ່. ເບ້ຍໄມ້ຢູ່ຮ້ານເຮົາຄືວ່າເປັນຫຼັກໄມ້ອຸດສາຫະກຳ ໄມ້ດູແດງ ໄມ້ດູລາຍ ທັງໝົດນີ້ຫວາ ປະມານ 4,000 ປາຍກວ່າຕົ້ນ. ເຮົາກະໃສ່ວ່າ ບາງເທື່ອຕ່ຳສຸດຂອງເຮົາແມ່ນຢູ່ 5,000 ຫາ 30,000 ໂດຍ ຫາ 30,000 ຕົ້ນ. ເຮົາຈະເປັນຟາມ ເຮົາມີຢູ່ 75 ໄຮ່, 75 ໄຮ່ ແຕ່ເຮົາແຍກອອກມາອີກ 36 ໄຮ່ ກໍຄືເຮັດໄມ້ກິນໝາກ ອີກ 75 ໄຮ່ ກໍຄືໄມ້ປະດັບ. ໂດຍສົມມຸດວ່າໄມ້ປະດັບເນາະ ເຮົາຈະສະເລ່ຍຂອງເຮົາແມ່ນ 18,000 ຂຶ້ນໄປ. ຖ້າວ່າເປັນໄມ້ກິນໝາກກໍຄືໝາກນາວເນາະ ເຮົາຈະສົ່ງ ປົກກະຕິເຂົາເຈົ້າຈະຂາຍ 60 70 ເຮົາຈະສົ່ງຢູ່ນີ້ແຄ່ 35 32 ຖ້າວ່າເອົາຫຼາຍກໍແມ່ນໄປລົງກັບເຈົ້າຂອງຟາມພິເສດອີກລາຄາໜຶ່ງ. ການຂາຍເບ້ຍໄມ້ໃນໄລຍະນີ້ບໍ່ພຽງແຕ່ສ້າງລາຍໄດ້ໃຫ້ແກ່ຜູ້ປະກອບການເທົ່ານັ້ນ, ແຕ່ຍັງເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນຫັນມາຮັກສາສິ່ງແວດລ້ອມ, ເພີ່ມພື້ນທີ່ສີຂຽວ ແລະ ຮ່ວມກັນອະນຸລັກປ່າໄມ້ໃຫ້ມີຄວາມຍືນຍົງ. ສຳລັບການວາງຈຳໜ່າຍເບ້ຍໄມ້ແມ່ນຈະດຳເນີນໄປຮອດວັນທີ 1 ມິຖຸນາ 2026. ຄັນວ່າເຂົາມາຊື້ຕົ້ນໝາກຂຽບ ຊື້ໝາກມ່ວງຂຽວສະເຫວີຍ ເຮົາຊາວສວນໃໝ່ ຊາວດິນໃໝ່ ແລ້ວເຮົາຊິລອງໄປປູກເບິ່ງ. ເຈົ້າ ເຈົ້າ ເຮົາຊິເອົາເບ້ຍໄມ້ໄປປູກ ຄິດວ່າເຖົ້າມາເດ້. ເຈົ້າ ອັນນີ້ເຮົາກໍບໍ່ຊື້ຫຼາຍ ຊື້ແນວລະ 30 40 ຕົ້ນ ບັກມ່ວງ ບັກນາວ. ຊື້ເບ້ຍດອກແຄຂາວ ແລ້ວກໍຕົ້ນຢູ່ບ້ານເມືອງນ້ອຍ. ອໍ ແລ້ວຜ່ານມາກໍໄດ້ປູກ ເບ້ຍມ່ວງ ເບ້ຍມີຫຍັງຄົບຢູ່ຫັ້ນ ມີໝົດທຸກເບ້ຍ. ໄດ້ກິນໝາກເບິດແລ້ວ. ເຈົ້າ ເຈົ້າ ປົກລີ້ນໄມ້ນີ້ຍັງມີເບິດແລ້ວ ປົກປາຍໄມ້ ສວຍງາມແດ່ ແລ້ວກໍຢູ່ຮົ່ມຢູ່ເຢັນຫຍັງຫຍັງຊີ້ແຫຼະ ແລ້ວກໍໄດ້ຢູ່ໄດ້ກິນພ້ອມ ທຸກຢ່າງ ອັນລະຕົ້ນສອງຕົ້ນໄວ້ຊີ້ນະ ມັນຄົບ ຄົບຢ່າງ ເພື່ອໄວ້ໃຊ້ໃນຄອບຄົວເຮົານະ. ໂດຍ ມັນກະເພື່ອສຸຂະພາບເຮົາແດ່ ມັນກໍສີຂຽວ ຢູ່ເຢັນ ຢູ່ຮົ່ມ ຢູ່ແຕ່ນັ້ນຫຼາຍກໍບໍ່ດີ ຄືຢູ່ນຳຮົ່ມຕົ້ນໄມ້ກໍ. ປ່າໄມ້ຖືເປັນຊັບພະຍາກອນທຳມະຊາດທີ່ມີຄວາມສຳຄັນຕໍ່ຊີວິດຂອງມະນຸດ, ສັດ ແລະ ສິ່ງແວດລ້ອມ, ຍັງເຮັດໃຫ້ອາກາດບໍລິສຸດ ແລະ ຊ່ວຍຫຼຸດຜ່ອນພາວະໂລກຮ້ອນ. ນອກຈາກນັ້ນ, ປ່າໄມ້ຍັງເປັນບ່ອນຢູ່ອາໄສຂອງສັດປ່ານານາຊະນິດ ແລະ ເປັນແຫຼ່ງອາຫານ, ຢາສະໝຸນໄພ ແລະ ວັດຖຸດິບສຳລັບການດຳລົງຊີວິດຂອງປະຊາຊົນ. ດັ່ງນັ້ນ, ການອະນຸລັກ ແລະ ຟື້ນຟູປ່າໄມ້ຈຶ່ງເປັນໜ້າທີ່ຂອງທຸກຄົນ ເພື່ອໃຫ້ປ່າໄມ້ຍັງຄົງຢູ່ຄູ່ກັບສັງຄົມ ແລະ ເປັນມໍລະດົກອັນມີຄຸນຄ່າ ໃຫ້ແກ່ຄົນຮຸ່ນຫຼັງຕໍ່ໄປ. ທ່ານຜູ້ຊົມທີ່ເຄົາລົບ, ສຳລັບສົກສຶກສາ 2025-2026 ນີ້ ທົ່ວເມືອງຈັນທະບູລີ ນະຄອນຫຼວງວຽງຈັນ ມີນັກຮຽນຊັ້ນປະຖົມ ປ.5 ທັງໝົດແມ່ນ 1,450 ຄົນ, ເປັນຍິງ 720 ຄົນ, ໂດຍໄດ້ແບ່ງອອກເປັນສີ່ສູນສອບເສັງ ແລະ ມີຢູ່ 59 ຫ້ອງສອບເສັງ, ມີວິຊາສອບເສັງທັງໝົດແມ່ນສາມວິຊາ, ໂດຍມີທາງຄະນະກຳມະການທັງໝົດແມ່ນ 358 ຄົນ, ເຊິ່ງຈະຈັດການສອບເສັງຢູ່ໃນລະຫວ່າງວັນທີ 26 ເຖິງວັນທີ 27 ພຶດສະພານີ້. ໃນຕອນເຊົ້າຂອງວັນທີ 22 ພຶດສະພາ 2026 ຢູ່ໂຮງຮຽນລ້ຽງເດັກອະນຸບານ, ປະຖົມ ແລະ ມັດທະຍົມສຶກສາສົມບູນ ຈອມຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ໄດ້ເປີດການສອບເສັງຈົບຊັ້ນ ປ.5 ສົກຮຽນ 2025 ຫາ 2026 ໂດຍການເຂົ້າຮ່ວມຂອງທ່ານນາງ ສຸດສະດາ ຄະນະປະຈຳພັກເມືອງຈັນທະບູລີ, ອາຈານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ແລະ ຄູອາຈານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ອາຈານ ທອງດີ ແກ້ວມີໄຊ ໄດ້ກ່າວວ່າ ທົ່ວເມືອງຈັນທະບູລີມີໂຮງຮຽນປະຖົມສຶກສາທັງໝົດ 37 ແຫ່ງ, ໂຮງຮຽນປະຖົມສຶກສາຂອງລັດ 13 ແຫ່ງ, ໃນນັ້ນມີໂຮງຮຽນມູນລະປະຖົມສອງແຫ່ງ, ມີໂຮງຮຽນປະຖົມສຶກສາທີ່ເຂົ້າຮ່ວມການສອບເສັງທັງໝົດ 35 ແຫ່ງ, ໂຮງຮຽນປະຖົມສຶກສາຂອງລັດ 13 ແຫ່ງ, ມີນັກຮຽນເຂົ້າຮ່ວມສອບເສັງທັງໝົດ 1,450 ນ້ອງ, ແບ່ງອອກເປັນສີ່ສູນສອບເສັງຄື ໂຮງຮຽນປະຖົມສຶກສານາໄຮດຽວ ມີນັກຮຽນເຂົ້າຮ່ວມສອບເສັງທັງໝົດ 246 ນ້ອງ, ຍິງ 117 ນ້ອງ, ມີຫ້ອງສອບເສັງທັງໝົດ 10 ຫ້ອງ. ໂຮງຮຽນປະຖົມສຶກສາວຽນຢູ ມີນັກຮຽນສອບເສັງທັງໝົດ 412 ນ້ອງ, ຍິງ 221 ນ້ອງ, ມີຫ້ອງສອບເສັງທັງໝົດ 17 ຫ້ອງສອບເສັງ. ໂຮງຮຽນປະຖົມສຶກສາຈອມຄຳ ມີນັກຮຽນເຂົ້າສອບເສັງທັງໝົດ 295 ນ້ອງ, ຍິງ 137 ນ້ອງ, ມີຫ້ອງສອບເສັງທັງໝົດ 12 ຫ້ອງ ແລະ ໂຮງຮຽນປະຖົມສຶກສານິລະດາ ມີນັກຮຽນເຂົ້າສອບເສັງທັງໝົດ 497 ນ້ອງ, ຍິງ 245 ນ້ອງ, ມີຫ້ອງສອບເສັງທັງໝົດ 20 ຫ້ອງ, ມີຈຳນວນວິຊາສອບເສັງທັງໝົດສາມວິຊາຄື ວິຊາຫັດແຕ່ງ, ວິຊາຂຽນທວາຍບວກຖາມຕອບ ແລະ ວິຊາຄະນິດສາດ. ມີຄະນະກຳມະການສອບເສັງທັງໝົດ 358 ຄົນ, ເຊິ່ງຈະເສັງໃນລະຫວ່າງວັນທີ 26 ຫາ 27 ພຶດສະພາ 2026. ພວກເຮົາກໍໄດ້ຜ່ານບັນດາກົດລະບຽບຕ່າງໆຂອງຄະນະກຳມະການຮັບຜິດຊອບການສອບເສັງ, ຍາມຫ້ອງສອບເສັງ, ກວດບົດສອບເສັງ, ຕະຫຼອດຮອດລະບຽບການຂອງນັກສອບເສັງ ກໍຄືນ້ອງນັກຮຽນທັງໝົດ. ພວກເຮົາເນາະໄດ້ເລືອກເອົາສູນໂຮງຮຽນ ມສ ຈອມຄຳນີ້ເປັນສູນທີ່ວ່າເປີດການສອບເສັງ ກໍຍ້ອນວ່າສູນດັ່ງກ່າວນີ້ເປັນໃຈກາງຂອງທັງສີ່ສູນນັ້ນ ແລ້ວກໍມີຄວາມພ້ອມໃນການຈັດພິທີເປີດໃນມື້ນີ້. ກໍຂໍສະແດງຄວາມຂອບອົກຂອບໃຈນຳຜູ້ບໍລິຫານໂຮງຮຽນທຸກໆທ່ານ, ສະແດງຄວາມຂອບອົກຂອບໃຈນຳຜູ້ອຳນວຍການໂຮງຮຽນທຸກໆແຫ່ງທັງ 35 ແຫ່ງ ແລະ ກຳມະການທັງໝົດ. ຂ້າພະເຈົ້າເນາະ ໃນການສອບເສັງໃນຄັ້ງນີ້ ກໍຢາກຝາກເຖິງຜູ້ປົກຄອງນັກຮຽນ, ບັນດາທ່ານທີ່ມີສ່ວນກ່ຽວຂ້ອງສັງຄົມຕ່າງໆນີ້ ກໍໃຫ້ຊ່ວຍເຫຼືອ ສຳລັບການສຶກສາຂອງພວກເຮົາ ກໍຄືແນະນຳລູກຫຼານຂອງທ່ານນັ້ນ ໃຫ້ເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ ເພື່ອກະກຽມການສອບເສັງອັນເທື່ອນີ້ໃຫ້ມັນປະສົບຜົນສຳເລັດ. ພ້ອມກັນນັ້ນ ກໍຂໍສະແດງຄວາມຂອບອົກຂອບໃຈນຳຄູອາຈານທຸກໆທ່ານທົ່ວເມືອງຈັນທະບູລີ ທີ່ໃຫ້ຄວາມຮູ້ນັກຮຽນ ແລະ ນຳພານັກຮຽນປະຕິບັດການຮຽນການສອນຈົນປະສົບຜົນສຳເລັດ ແລະ ຕາມຕຳລາຂອງກະຊວງສຶກສາທີ່ໄດ້ວາງໄວ້ຢ່າງຄົບຖ້ວນ. ມາຮອດປັດຈຸບັນ, ສູນສອບເສັງແຕ່ລະສູນມີຄວາມກຽມພ້ອມ 100 ສ່ວນ 100, ບໍ່ວ່າຈະເປັນສະຖານທີ່ຈອດລົດ, ຫ້ອງສອບເສັງ, ຄູອາຈານທີ່ຍາມຫ້ອງສອບເສັງ ແລະ ອື່ນໆ. ສ່ວນຢູ່ໂຮງຮຽນປະຖົມສຶກສາຈອມຄຳ ມີໂຮງຮຽນປະຖົມເຂົ້າຮ່ວມສອບເສັງຢູ່ສູນແຫ່ງນີ້ທັງໝົດ 12 ໂຮງຮຽນ ຄື ໂຮງຮຽນປະຖົມດອນແດງ, ໜອງທາ, ຫ້ວຍຫົງ, ໜອງປີງ, ສຸກສະຫວັດ, ພານາລັກ, ຄຳມະນີໄຊ, ຮວງເຂົ້າ, ສອນນາລິນ, ບຸດທິດາ ແລະ ໂຮງຮຽນປະຖົມວິທະຍາ. ໂຮງຮຽນຈອມຄຳນີ້ໄດ້ເປັນສູນສອບເສັງຂອງຊັ້ນ ປ.5 ທຸກໆປີຂອງເມືອງເນາະ, ຍ້ອນວ່າມີຄວາມສະດວກຫຼາຍຢ່າງເນາະ, ທາງເຂົ້າກໍສະດວກສະບາຍ ແລ້ວກໍເຮັດໃຫ້ການສັນຈອນໄປມາໄດ້ງ່າຍ. ຂ້າພະເຈົ້າກໍຮັບເປັນສູນໃຫ້ເພິ່ນທຸກໆສົກຮຽນເນາະ, ກໍຕັ້ງແຕ່ເປີດສົກຮຽນມາພຸ້ນແຫຼະ 18 19 ປີຢູ່ນີ້ລະ ໄດ້ເປັນສູນສອບເສັງໃຫ້ຫ້ອງການສຶກສາເມືອງອີກສູນໜຶ່ງເນາະ. ສະນັ້ນລະເລື່ອງການເຂົ້າການອອກກະແມ່ນພວກເຮົາມີຄວາມພ້ອມ ແລະກະຊຳນານລະເນາະ ໃນການຈັດສູນສອບເສັງນີ້ກະຖືວ່າບໍ່ພົບຂໍ້ຫຍຸ້ງຍາກ ມີຂໍ້ສະດວກມີຫຼາຍຢ່າງເນາະ ທາງຫ້ອງການເພິ່ນກະໄວ້ເນື້ອເຊື່ອໃຈ ແລະກະໃຫ້ນັກຮຽນມາຢູ່ໃນສູນສອບເສັງນີ້ມີຈຳນວນ 12 ໂຮງຮຽນ ເຮັດໃຫ້ມັນມີຄວາມສະດວກສະບາຍໃນໂຮງຮຽນອ້ອມຂ້າງເນາະ ໂຮງຮຽນອ້ອມຂ້າງ ພໍ່ແມ່ຜູ້ປົກຄອງມາສົ່ງກະສະດວກສະບາຍ ເຈົ້າ. ການກຽມພ້ອມທາງດ້ານສະຖານທີ່ຂອງພວກເຮົານີ້ກະແມ່ນກຽມພ້ອມເນາະ ກຽມພ້ອມ ມີຄວາມສະດວກສະບາຍທັງໝົດເນາະ ໂດຍຫ້ອງຮຽນກະກຽມພ້ອມເນາະ ຈຳນວນ 12 ຫ້ອງເຮົາກະກຽມພ້ອມ ແລ້ວກະມີຫ້ອງກຳມະການ ມີຫ້ອງຮັບແຂກເນາະ ສຳລັບຄະນະກຳມະການ ອະນຸກຳມະການ ພວກເຮົາມີກຽມພ້ອມລຽບຮ້ອຍເນາະ ແລະການຄະນະກຳມະການເຂົ້າມາຢູ່ສູນສອບເສັງແຫ່ງນີ້ ກະພວກເຮົາກະລ້ຽງເຂົ້າທຸກໆຄາບໃນການສອບເສັງຫັ້ນເນາະ ກະເນື່ອງຈາກວ່າກະເຫັນໃຈເນາະ ການຄ່າຄອງຊີບຂອງຄູອາຈານກະແພງ ໂຮງຮຽນກະເລີຍເຮັດອາຫານລວມໃຫ້ທັງສອງຄາບເນາະ ທັງສອງຄາບ ທັງສອງມື້ສອບເສັງ ແລ້ວກະມີອາຫານວ່າງເນາະ. ຮ້ານອາຫານຂອງພວກເຮົານີ້ແມ່ນມີກຽມພ້ອມໄວ້ໃຫ້ ນັກສອບເຂົ້າມາບໍ່ໄດ້ອອກຕອນສວຍເນາະ ພວກເຮົາຈະບໍ່ໃຫ້ອອກ ຈະໃຫ້ຢູ່ໃນນີ້ ແລ້ວຜູ້ປົກຄອງກໍບໍ່ໄດ້ມາຮັບ ເພາະວ່າພວກເຮົາມີຮ້ານອາຫານເຮັດໃໝ່ໆໃຫ້ແບບທຸກໆມື້ທີ່ເຮັດໃຫ້ໂຮງຮຽນ ນັກຮຽນຂອງພວກເຮົາກິນນີ້ແຫຼະເຈົ້າ. ຂໍຝາກຫາຜູ້ປົກຄອງເນາະ ແລະນັກສອບເສັງທັງໝົດ ຂໍໃຫ້ເອົາໃຈໃສ່ປະຕິບັດໂມງເວລາ ແລະກະກົດລະບຽບຕ່າງໆນີ້ແມ່ນແຕ່ລະໂຮງຮຽນໄດ້ສົ່ງໃຫ້ຜູ້ປົກຄອງອ່ານນຳແລ້ວເນາະ ເລື່ອງກົດລະບຽບ ການນຸ່ງຖື ການກຽມພ້ອມຂອງອຸປະກອນຕ່າງໆຫັ້ນ ແມ່ນທາງເມືອງເພິ່ນມີກົດລະບຽບອອກມາໄວ້ໃຫ້ ແລ້ວພວກເຮົາກໍສົ່ງໃຫ້ຜູ້ປົກຄອງແລ້ວເນາະ ຕັ້ງແຕ່ອາທິດແລ້ວແລ້ວ ຜູ້ປົກຄອງອ່ານ ຮູ້ຈັກແລ້ວວ່າລະບຽບການນຸ່ງຖືແນວໃດແນວໃດເນາະ ເພາະວ່າມັນຈະມີຢູ່ໃນລະບຽບເບິດເນາະ. ຈຸດປະສົງໃນການເປີດການສອບເສັງໃນຄັ້ງນີ້ ກໍເພື່ອເປັນການຕິດຕາມ, ກວດກາ ແລະ ປະເມີນຜົນຕໍ່ການບໍລິຫານຄຸ້ມຄອງໂຮງຮຽນສາມັນສຶກສາໃນທົ່ວເມືອງຈັນທະບູລີ, ໂດຍສະເພາະແມ່ນການຮຽນການສອນ, ການປະຕິບັດໂຄງການຫຼັກສູດຂອງການປະຕິບັດສາມຂໍ້ແຂ່ງຂັນ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນແຂວງຢູນນານ ໄດ້ເປີດງານວາງສະແດງຜົນສຳເລັດການປູກພືດທາງເລືອກທົດລອງປະຈຳປີ 2026 ລະຫວ່າງວັນທີ 20 ຫາທີ 23 ພຶດສະພາ 2026 ທີ່ສູນການຄ້າວຽງຈັນເຊັນເຕີ. ງານວາງສະແດງຜົນສຳເລັດການປູກພືດທາງເລືອກ ແລະ ການພັດທະນາການຜະລິດສິນຄ້າກະສິກຳລາວ-ຈີນ ຢູນນານ ປະຈຳປີ 2026 ໄດ້ເປີດຂຶ້ນຢ່າງເປັນທາງການທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ຫວູ ຮາວຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຢູນນານ ສາທາລະນະລັດປະຊາຊົນຈີນ ແລະ ພັນເອກ ຈັນທອນ ເຮືອງຄຳໄສ ຫົວໜ້າກົມກວດກາ ແລະ ຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ງານວາງສະແດງດັ່ງກ່າວເປັນການສະເຫຼີມສະຫຼອງຜົນສຳເລັດອັນພົ້ນເດັ່ນໃນການປູກພືດທາງເລືອກ ແລະ ເປັນການຢືນຢັນເຖິງການຮ່ວມມືອັນແໜ້ນແຟ້ນລະຫວ່າງລາວ ແລະ ຈີນ ເພື່ອພັດທະນາຂະແໜງກະສິກຳ ແລະ ຄວບຄຸມຢາເສບຕິດ. ໃນພິທີ, ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວເນັ້ນໜັກວ່າ ການປູກພືດທົດແທນບໍ່ພຽງແຕ່ເປັນມາດຕະການສຳຄັນໃນການຄວບຄຸມຢາເສບຕິດເທົ່ານັ້ນ, ແຕ່ຍັງເປັນເສັ້ນທາງສຳຄັນສຳລັບການຫັນປ່ຽນສີຂຽວ ແລະ ທັນສະໄໝຂອງກະສິກຳລາວ. ທ່ານຍັງໄດ້ລະບຸຕື່ມວ່າ ລັດຖະບານລາວໃຫ້ຄວາມສຳຄັນເປັນອັນດັບຕົ້ນໆໃນການລຶບລ້າງແຫຼ່ງກຳເນີດຢາເສບຕິດ ເພື່ອບັນລຸການພັດທະນາສີຂຽວແບບຍືນຍົງ. ງານສະແດງໃນຄັ້ງນີ້ກໍແມ່ນສຸມໃສ່ການວາງສະແດງໝາກຜົນຂອງການແລກປ່ຽນບົດຮຽນ ແລະ ກະການຮ່ວມມືທາງດ້ານຂະແໜງການ, ເຊິ່ງເປັນເວທີອັນສຳຄັນໃນການສະຫຼຸບຕີລາຄາໝາກຜົນທີ່ຍາດມາໄດ້ໃນໄລຍະຜ່ານມາເນາະ ແລະ ກະເປັນການລົງເລິກການຮ່ວມມືທາງດ້ານກະສິກຳລາວ-ຈີນ ແລະ ກະສ້າງທ່າແຮງໃນການຍົກລະດັບຂະແໜງການ, ເຊິ່ງຈັດຂຶ້ນຖືກເວລາ ກະຖືກຄວາມໝາຍຢ່າງເລິກເຊິ່ງ. ແລະ ອີງໃສ່ຈຸດເລີ່ມຕົ້ນແຫ່ງການພັດທະນານີ້, ພວກເຮົາກໍມີຄວາມຫວັງຢ່າງຍິ່ງທີ່ຈະໄດ້ລົງເລິກການຮ່ວມມືກັບຝ່າຍຈີນທຸກດ້ານເນາະ, ໂດຍສະເພາະອັນທີໜຶ່ງກໍແມ່ນເວົ້າເລື່ອງຮັກສາໝາກຜົນການປູກພືດທົດແທນທີ່ວ່າສ້າງໄດ້ສະກັດກັ້ນຢາເສບຕິດໃຫ້ເຂັ້ມແຂງ, ໝາຍຄວາມວ່າສືບຕໍ່ຂະຫຍາຍຂະໜາດ ຫຼືວ່າຍົກສູງຄຸນນະພາບ ຫຼືປະສິດທິພາບຂອງການປູກພືດທົດແທນໃຫ້ຕໍ່ເນື່ອງ ໂດຍສະເພາະກໍແມ່ນໄດ້ປັບປຸງເວົ້າເລື່ອງຮູບແບບພັດທະນາ ເປັນວິສາຫະກິດ ຖານການຜະລິດ ຫຼືວ່າບວກໃຫ້ຄອບຄົວ ຫຼືການຕະຫຼາດ ວ່າການຜະລິດຫຍັງກໍຕ້ອງຕິດພັນກັບການຜະລິດເປັນສິນຄ້າ ອັນນີ້ເອີ້ນວ່າຕ່ອງໂສ້ການຜະລິດເປັນສິນຄ້າ ອັນນີ້ແມ່ນສຳຄັນທີ່ສຸດ. ໃນພິທີດັ່ງກ່າວ, ພັນເອກ ຈັນທອນ ເຮືອງຄຳໃສ ຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດ ຍັງໄດ້ກ່າວເນັ້ນໜັກເຖິງຄວາມສຳຄັນຂອງງານຄັ້ງນີ້ວ່າ ເປັນງານທີ່ສຳຄັນສຳລັບລາວ ແລະ ຈີນ ໃນການເພີ່ມທະວີການຮ່ວມມືດ້ານການຄວບຄຸມຢາເສບຕິດ, ຮ່ວມກັນສົ່ງເສີມການພັດທະນາອຸດສາຫະກຳ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນ. ທ່ານຍັງໄດ້ລະບຸຕື່ມວ່າ ການປູກພືດທົດແທນເປັນຍຸດທະສາດທີ່ສຳຄັນໃນການແກ້ໄຂບັນຫາຢາເສບຕິດຢ່າງຍືນຍົງ ໂດຍການສ້າງອາຊີບທີ່ໝັ້ນຄົງໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກ. ໂຄງການດັ່ງກ່າວເປັນວຽກງານທີ່ຈຳເປັນ ແລະ ສຳຄັນຕໍ່ການແກ້ໄຂການສະກັດກັ້ນ ແລະ ຕ້ານຢາເສບຕິດແບບຍືນຍົງ, ເນື່ອງຈາກວ່າການປະຕິບັດມາດຕະການທາງດ້ານກົດໝາຍພຽງຢ່າງດຽວ ແມ່ນບໍ່ສາມາດເປັນທາງອອກໃນການແກ້ໄຂການລັກລອບປູກພືດທີ່ມີສານເສບຕິດ, ທັງເປັນການແກ້ໄຂທີ່ບໍ່ໄດ້ຮັບປະສິດທິພາບທີ່ຍາວນານ, ເພາະວ່າປະຊາຊົນສ່ວນຫຼາຍຍັງມີຄວາມທຸກຍາກ, ບໍ່ສາມາດຊອກຫາທາງອອກທີ່ຖືກຕ້ອງໄດ້. ສະນັ້ນ, ຫາກຈະແກ້ໄຂບັນຫາການລັກລອບປູກພືດທີ່ມີສານເສບຕິດ, ພວກເຮົາຈະຕ້ອງໄດ້ມີການສົ່ງເສີມການຜະລິດເພື່ອທົດແທນ ໃຫ້ປະຊາຊົນມີທາງອອກ, ມີລາຍຮັບທີ່ຍືນຍົງ ແລະ ຈະເຮັດໃຫ້ການລັກລອບປູກພືດທີ່ມີສານເສບຕິດໃຫ້ຫຼຸດໜ້ອຍຖອຍລົງ, ກ້າວໄປເຖິງຍຸຕິແບບຖາວອນ. ທ່ານນາງ ວູ ເຮົາຈິງ ເລຂາທິການສະມາຄົມອຸດສາຫະກຳພັດທະນາການປູກພືດທາງເລືອກທົດແທນ ແຂວງຢຸນນານ ສາທາລະນະລັດປະຊາຊົນຈີນ ໄດ້ກ່າວໃນນາມຕົວແທນຂອງວິສາຫະກິດຈີນວ່າ ການປູກພືດທົດແທນຂ້າມແດນແມ່ນມາດຕະການສຳຄັນຂອງການຮ່ວມມືສາກົນຕ້ານຢາເສບຕິດລາວ-ຈີນ, ທັງແມ່ນປັດໄຈສຳຄັນໃນການເຮັດໃຫ້ຊາຍແດນມີສະຖຽນລະພາບ ແລະ ໝັ້ນຄົງ. ທ່ານຍັງໄດ້ລະບຸວ່າ ພາຍໃຕ້ນະໂຍບາຍ RCEP ແລະ ການຮ່ວມມືໜຶ່ງແລວໜຶ່ງເສັ້ນທາງ, ສະມາຄົມຈະສືບຕໍ່ເປັນຂົວຕໍ່ເພື່ອດຶງດູດວິສາຫະກິດເຂົ້າສູ່ການພັດທະນາອຸດສາຫະກຳກະສິກຳຂ້າມແດນ, ໂດຍເນັ້ນໃສ່ການປັບປຸງຕ່ອງໂສ້ອຸດສາຫະກຳແບບຄົບວົງຈອນ, ຕັ້ງແຕ່ການປູກ, ການປຸງແຕ່ງ ຈົນໄປເຖິງການຈຳໜ່າຍ. ງານວາງສະແດງຄັ້ງນີ້ໄດ້ຈັດສະແດງຜະລິດຕະພັນກະສິກຳຫຼາກຫຼາຍຊະນິດ ເຊັ່ນ ຢາງພາລາ, ສາລີ, ກາເຟ, ພືດຜັກ, ພືດສະໝຸນໄພ ແລະ ໝາກໄມ້ປອດສານພິດ ທີ່ເປັນຜົນສຳເລັດຈາກໂຄງການຮ່ວມມືໃນຫຼາຍແຂວງຂອງລາວ ເຊັ່ນ ແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ, ໂດຍມີຈຸດປະສົງຫຼັກເພື່ອສົ່ງເສີມການຜະລິດສິນຄ້າກະສິກຳທີ່ມີຄຸນນະພາບ, ແລກປ່ຽນບົດຮຽນ ແລະ ເຕັກນິກການປູກຝັງໃໝ່ໆ, ພ້ອມທັງຊຸກຍູ້ການສົ່ງອອກຜະລິດຕະພັນກະສິກຳຂອງລາວໄປສູ່ຕະຫຼາດພາກພື້ນ ແລະ ສາກົນ. ງານດັ່ງກ່າວບໍ່ພຽງແຕ່ເປັນເວທີໃຫ້ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີພົບປະກັບນັກລົງທຶນ ແລະ ຜູ້ຊື້ທັງພາຍໃນ ແລະ ຕ່າງປະເທດ, ເປັນສ່ວນໜຶ່ງຂອງຄວາມພະຍາຍາມໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວເຊົ້າໃນມື້ນີ້, ໂຄສົກທັງສອງພ້ອມກັບທີມຂ່າວລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.